ໂດຍ. ໂດຍ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ສະບາຍດີທາງເອື້ອຍເພິ່ນເນາະ. ໂດຍ ບາງເທື່ອກະບາງຄົນກະ FC ໃໝ່ຂອງສາວເໝີຍກະຍັງບໍ່ຮູ້ໄດ້ວ່າເພິ່ນຊື່ຫຍັງຫັ້ນນະ. ຖາມເພິ່ນໃໝ່ເນາະ. ໂດຍ ຊື່ວ່າຈັ່ງໃດເອື້ອຍ? ຊື່ເຈເລ. ຊື່ເຈເລເນາະ. ເຈເລ. ໂອ້ ຊື່ເພິ່ນກະຄືຊື່ຂະໜົມນີ້ເນາະ. ບາງເທື່ອ FC ໃໝ່ຂອງສາວເໝີຍ ຫຼືສາວລະນ້ອຍກະຍັງບໍ່ຮູ້ຫັ້ນນະເນາະ. ແມ່ນ ແມ່ນ ແມ່ນ. ໂດຍ. ເຮົາກະບາງຄົນ FC ໃໝ່ຂອງສາວເໝີຍຫັ້ນແຫຼະ ບາງເທື່ອກະບໍ່ຮູ້ຫັ້ນນະ. ໂດຍ ອາຍຸຈັກປີເອື້ອຍ? ອາຍຸອັນ 30. 30 ປີ 30 ປາຍນີ້ເນາະ. ໂດຍ 30 ນິດໆນີ້ເນາະ. ໂດຍ. ກະຄືທາງເຮົາກະໄດ້ຖ່າຍສຳພາດທາງເອື້ອຍເພິ່ນໄປເນາະ ໃນມື້ນັ້ນເນາະ. ແມ່ນ. ກະເລີຍມີແບບ ບາງເທື່ອ FC ບາງເທື່ອເພິ່ນໃຫ້ມາຖາມວ່າ ມີຜູ້ບ່າວແລ້ວບໍ່ນີ້ນະ. ຍັງບໍ່ເອື້ອຍ? ຍັງຢູ່ເດ້. ຍັງຢູ່ບໍ່? ຍັງບໍ່ມີຢູ່. ປ້າ ບາງຄົນເຂົາເຈົ້າຢາກໄດ້ລາຍເດ້ເອື້ອຍ. ທາງເອື້ອຍມີລາຍບໍ່? ຍັງບໍ່ມີເລີຍ. ຍັງບໍ່ມີ. ໂດຍ. ID ລາຍເດ້ ລາຍເດ້ ຍັງບໍ່ຕັ້ງຊ້ຳ. ຍັງ. ເອົ້າ. ແນ່ ເພາະວ່າ ເຮັດແນວໃດບັດນີ້ເນາະ ຊິໄດ້ບັດນີ້? ເພາະວ່າສ່ວນຫຼາຍເຂົາເຈົ້າຊິມັກຫຼິ້ນລາຍເປັນພິເສດເນາະ. ເວົ້າດັງໆນີ້ເດີ ບາງເທື່ອ FC ສາວເໝີຍບໍ່ໄດ້ຍິນ. ເຮີ້ຍ ສາວໂສດ ມັນວ່າຫຍັງໄດ້ຍິນສຽງປາກຕີງ. ຄືບໍ່ໄດ້ຍິນສຽງເດ້. ກະເປັນເວລາທີ່ວ່າດົນນານເຕີບທີ່ວ່າທາງເອື້ອຍນີ້ເປີດໃຈເນາະ. ມື້ນີ້ກະຖືວ່າມີໂອກາດມາໃຫ້ທາງເຮົາອັບເດດເນາະ ສາວເໝີຍເນາະ. ແມ່ນ. ກະຊິຖາມວ່າຕັ້ງແຕ່ວ່າເປີດໃຈໄປນະ ມີຄົນໂອ້ຄົນລົມຢູ່ບໍ່? ບໍ່ເດ້. ບໍ່ມີເນາະ. ແມ່ນ. ໂອ້ ສາເຫດອາດຈະເປັນເພາະວ່າທາງເອື້ອຍບໍ່ມີລາຍເນາະ. ແມ່ນ ອາດຈະມີສ່ວນ. ແມ່ນ. ເພາະວ່າທາງໜຸ່ມໆເພິ່ນນີ້ຊິຫຼິ້ນແຕ່ທາງລາຍ ເປັນພິເສດຫັ້ນນະເນາະ. ແມ່ນໆ. ແມ່ນໆໆ. ແຕ່ວ່າມາມື້ນີ້ກະຍັງບໍ່ທັນມີບໍ່ລາຍ? ໂອ້ ວ່າຊິໄປຕັ້ງເອົາ. ອອກວັນນີ້ກະຊິໄປຕັ້ງ ແມ່ນ ໄປຕັ້ງລາຍຊະ. ຊິໄດ້ຜູ້ບ່າວເລີຍຊະເນາະ. ແມ່ນ. ຄັນຊັ້ນນະບໍ່ໄດ້ເດ້ ຄັນບໍ່ມີລາຍນະ. ໂດຍ ແບບເລື່ອງສະເປັກແບບຂອງໜຸ່ມໆນີ້ກະຍັງມີຢູ່ບໍ່? ກະຄືເວົ້າໄປຫັ້ນແຫຼະ. ລອງທວນໄດ້ບໍ່ ເຜື່ອ FC ຄົນໃໝ່ເພິ່ນເຂົ້າມາເບິ່ງຫັ້ນນະ. ແບບອາຍຸກະປະມານ 40 50 60 ຂຶ້ນໄປກະໄດ້. 40 ຂຶ້ນຫາ 60 ເນາະ. ໂດຍ. ເວົ້າດັງເດີ ເດີ ເວົ້າດັງໆຂຶ້ນແດ່ໜ້ອຍໜຶ່ງ ເພີ່ມສຽງຂຶ້ນໜ້ອຍໜຶ່ງ. FC ສາວເໝີຍນີ້ງ່ຽງຫູ ເວົ້າບໍ່ໃຫ້ເວົ້າ ໄດ້ແຕ່ຟັງນີ້. ສາວອັນນີ້ລາວເວົ້າຫຍັງເດ ຄືວ່ານີ້ແຫຼະ. ໂດຍ ໂດຍ. ກະຄືສະເປັກຂອງໜຸ່ມໆນີ້ຄືຕ້ອງແບບວ່າ ອາຍຸເພິ່ນນີ້ປະມານ 40 50 ເນາະ. ແມ່ນ. ອາຍຸເນາະ. 40 50 ຂຶ້ນໄປ ແບບເປັນຜູ້ໃຫຍ່ນະ. ໂອ້. ເປັນທັງພໍ່ໄດ້ອີ່ຫຍັງ. ໂອ້ ໂດຍ ເປັນທັງພໍ່ ຫຼືເປັນທັງຜົວເນາະ ເອົາງ່າຍໆຊະເນາະ. ມັນຈະມີຄວາມອົບອຸ່ນເນາະ. ອາຍຸນ້ອຍນີ້ບໍ່ຢາກເອົາເນາະ ເອື້ອຍເນາະ. ໂອ້ ມັນບໍ່ແມ່ນສະເປັກ. ໂດຍ ໂດຍ. ຄົນທີ່ເຂົ້າມາຕ້ອງເອົາອາຍຸຫຼາຍເທົ່ານັ້ນເນາະ. ໂດຍ. ເພາະວ່າເປັນຫຍັງຈຶ່ງອາຍຸຫຼາຍ ເພາະວ່າທາງເອື້ອຍນີ້ເຄີຍຜ່ານປະສົບການມາແລ້ວເນາະ. ແມ່ນ. ເອົາຜົວນະ ເອົາອາຍຸລຸ້ນລາວຄາວດຽວກັນນີ້ໄປບໍ່ລອດແມ່ນບໍ່? ແມ່ນ. ກະເລີຍວ່າຢາກເອົາຄົນອາຍຸໃຫຍ່ກວ່າ. ແມ່ນ. ໜຶ່ງມາມີປະສົບການຫຼາຍເນາະ. ແມ່ນ. ອີກຢ່າງເພິ່ນຊິໄດ້ມີຄວາມແບບວ່າອົດທົນ ຫຼັກໆຄືອົດທົນ. ແມ່ນ. ແມ່ນບໍ່ລະ? ແມ່ນ. ຖ້າມາເອົານ້ອຍໆແນວນີ້ ໂອ້ຍ ຊິບໍ່ອົດທົນໃດ. ເປັນຫຍັງຊິບໍ່ອົດທົນ? ເພາະວ່າເຂົາເຈົ້າບໍ່ເຄີຍຜ່ານການແຕ່ງງານ ຫຼືບໍ່ເຄີຍມີລູກມີເຕົ້າເນາະ. ແມ່ນ. ຖ້າເອົາສົມມຸດວ່າມີເພິ່ນແບບເຄີຍເປັນຜົວຮ້າງນາງໝ້າຍແບບນີ້ຫັ້ນນະ ເຄີຍມີລູກມີເຕົ້າມາແບບນີ້ ກະເອົາໄດ້ບໍ່ລະ? ເອົາໄດ້ ເອົາໄດ້. ກະສາມາດໂອ້ລົມໄດ້ເນາະ. ໂດຍ. ກະບໍ່ໄດ້ວ່າມີຂໍ້ຕິອີ່ຫຍັງ ກະສາມາດໂອ້ລົມໄດ້ເນາະ. ຄົນຮັກແທ້ເນາະ. ໂອ້. ເປີດໃຈ ເປີດໃຈເທື່ອນີ້ນີ້ຫວັງວ່າຊິສ້າງຄອບຄົວແທ້ແມ່ນບໍ່? ຖ້າມີນະ. ຖ້າມີຫັ້ນນະ. ຖ້າມີແບບວ່າ ຫາແບບວ່າຄຸຍກັນເຂົ້າອົກເຂົ້າໃຈແບບນີ້ກະໂອເຄ. ພ້ອມເນາະ. ພ້ອມ. ພ້ອມຊິສ້າງຄອບຄົວອີກເທື່ອໜຶ່ງ. ໂດຍ. ໂດຍ. ໃນການທີ່ແບບວ່າມາຮ້ອງມາຂໍເອື້ອຍ ຫຍຸ້ງຍາກບໍ່ ປະເພນີຂອງທາງເອື້ອຍ? ມັນກະ ຄືເວົ້ານັ້ນແຫຼະ. ມັນກະບໍ່ຫຍຸ້ງຍາກແມ່ນບໍ່? ມັນກະບໍ່ຫຍຸ້ງ ເນາະ. ຕາມຄຸຍກັນຫັ້ນແຫຼະເນາະ. ຕາມຄຸຍກັນ. ໂດຍ. ຢ່າວ່າແຕ່ງລອບສອງລອບສາມແບບນີ້ຫັ້ນນະ. ຄັນວ່າແຕ່ງອີກລອບນີ້ນີ້ ຄ່າສິນສອດນີ້ຊິເພີ່ມຂຶ້ນກວ່າເກົ່າບໍ່ ຫຼືວ່າສ່ຳເກົ່າ? ມັນບໍ່ໄດ້ເວົ້າເລື່ອງອັນຄ່າສິນສອດ ເວົ້າເລື່ອງແບບເຂົ້າໃຈກັນ ພໍແຕ່ ເຂົ້າໃຈກັນ. ເອົາງ່າຍໆຊະ ເນັ້ນຄວາມເຂົ້າໃຈເນາະ. ໂດຍ. ໂດຍ ໂດຍ. ໃຜຮັກແທ້ເນາະ ແມ່ນ ເຂົ້າມາຈີບໄດ້. ແມ່ນ ເນັ້ນຂໍຮັກແທ້ຢ່າງດຽວຫັ້ນນະ. ໂດຍ ໂດຍ. ຖ້າຫາກມັກກໍຕ້ອງຈັດເຂົ້າມາເລີຍ ຊິເປັນໜຸ່ມທາງໃດກໍແລ້ວແຕ່ເນາະ. ໄດ້ເບິດບໍ່? ຝັ່ງລາວຝັ່ງໄທ ຕ່າງປະເທດກໍແລ້ວແຕ່ເນາະ. ໂດຍ. ໄດ້ເບິດເນາະ. ໄດ້ເບິດ. ຄົນທີ່ຮັບເຮົາໄດ້ຫັ້ນແຫຼະ. ເຂົ້າມາໂອ້ມາລົມເບິ່ງເນາະ. ແມ່ນ. ຄັນແບບ 30 ປາຍໆແບບນີ້ນະ ຄຸຍບໍ່? ກໍອີງຕາມແບບຖ້າເຂົ້າໃຈກັນ ແຕ່ວ່າໃຫ້ມັກກໍບໍ່ຢາກປານໃດ. ບໍ່ປານໃດເນາະ. ໂອ້ ເຄີຍເວົ້າມາເດ້ຊະ ເນາະ ເຄີຍລົມມາເດ້ຊະ. ມັນກໍໄປບໍ່ລອດຫັ້ນນະ ເນາະ. ໂດຍ ໂດຍ. ມັນບໍ່ສະເປັກປານໃດນະ. ໂອ້ ຄືສະເປັກນີ້ຕ້ອງລຸ້ນໃຫຍ່ກວ່າ 60 ກໍໄດ້ບໍ່? 60 ນີ້ ເອົາເຮັດລູກເຮັດຜົວໄດ້ບໍ່ ອາຍຸຫຼາຍສ່ຳນີ້ນະ? ໄດ້ ມັນແບບມັນເນັ້ນຄວາມອົບອຸ່ນຫຼາຍກວ່າ ມັນບໍ່ໄດ້ເນັ້ນແບບວ່າ ມັນບໍ່ໄດ້ເນັ້ນແບບວ່າຫຼໍ່ອີ່ຫຍັງນະ. ໂດຍ ໂດຍ. ຄວາມອົບອຸ່ນແບບເປັນທັງພໍ່ເປັນທັງແມ່ໃຫ້ເຮົາຫັ້ນນະ. ເວົ້າງ່າຍໆ ຄືແບບເປັນຜູ້ຊາຍທີ່ອົບອຸ່ນເນາະ ເປັນທຸກສິ່ງທຸກຢ່າງໃຫ້ເຮົາ ເພິ່ງພາອາໄສໄດ້ ໜັກເບົາເອົາສູ່ເນາະ. ໂດຍ ໂດຍ. ເລື່ອງໜ້າຕາຂອງເພິ່ນຈຳກັດບໍ່? ບໍ່ນະ. ບໍ່ຈຳກັດເນາະ. ບໍ່ແມ່ນ ແບບວ່າແນວໃດກໍໄດ້. ແນວໃດກໍໄດ້. ສີຜິວຂອງເພິ່ນເດ້? ແນວໃດກໍໄດ້ ສີຜິວກໍ ໄດ້ເບິດ. ຮູບຮ່າງໜ້າຕາແບບຫຸ່ນຮອຍເພິ່ນແບບນີ້ນະ ມັກຄົນແບບໂຕໃຫຍ່ບໍ່ ຫຼືວ່າຜອມ? ມັກຄົນໂຕໃຫຍ່. ໂອ້ ກອດຈັ່ງອຸ່ນເນາະ. ຕ້ອງເນັ້ນໂຕໃຫຍ່ເນາະ ເອົາງ່າຍໆຊະເນາະ ແມ່ນບໍ່ລະ? ໂຕໃຫຍ່ໂຕນ້ອຍກໍເອົາ ຖ້າແບບວ່າມັນຄຸຍເຂົ້າໃຈນະ. ໂດຍ ໂດຍ. ອັນນີ້ກໍຂຶ້ນຢູ່ກັບຄວາມເຂົ້າໃຈກັນເນາະ. ແມ່ນ. ໂດຍ. ໃນການທີ່ວ່າໂອ້ລົມກັນເນາະ ແບບຄັນສົມມຸດວ່າເພິ່ນນີ້ຊວນເຈົ້ານີ້ໄປດິນບ້ານເພິ່ນແບບນີ້ນະ ໄປທ່ຽວໄປຫຍັງແບບນີ້ນະ ໄດ້ບໍ່? ກະເບິ່ງຫັ້ນແຫຼະ ຄັນວ່າມັນເໝາະສົມໄປກະໄປແບບນີ້. ເບິ່ງຄວາມເໝາະສົມກ່ອນເນາະ. ໂດຍ ໂດຍ ໂດຍ. ແມ່ນຢູ່. ຄັນເພິ່ນຢາກມາເດ້ຊະ ຢາກມາເບິ່ງຕົວຈິງເຈົ້ານີ້ ກະມາເບິ່ງໄດ້. ມາເບິ່ງໄດ້ເນາະ. ໂອ້ ຄືຊ່ວງນີ້ບໍ່ໄດ້ລຳໄຮ່ລຳນາບໍ່? ບໍ່ໄດ້ລຳໄຮ່ລຳນາ ມັນບໍ່ມີຄົນພາເຮັດເນາະ ຜົວກໍບໍ່ມີ. ກໍຕ້ອງໝົດເນາະ. ໂດຍ ໂດຍ. ແມ່ນຄວາມເພິ່ນແຫຼະ. ບໍ່ມີຄົນພາເຮັດ. ຄັນວ່າມີສາມີອີກເທື່ອນີ້ນີ້ເນາະ ໄປສ້າງໄປສານຳເພິ່ນໄດ້ບໍ່? ກະໄດ້. ໄດ້ຢູ່ເນາະ. ເຂົາຮັກເຮົາ. ໂອ້ ຖ້າຮັກ ກໍໄປນຳໄດ້. ໂອ້ ຮັກເຮົາ ດູແລເຮົາໄດ້ເນາະ ບໍ່ຕົວະບໍ່ຕົ້ມ ໂດຍ ໄປນຳໄດ້ເນາະ. ໂດຍ. ໂອ້ ໂດຍ ໂດຍ ທຸກຄົນ ກໍຖືວ່າເພິ່ນກໍບໍ່ມີຫຍັງຫຍຸ້ງຍາກເນາະ ສະເໝີເນາະ. ໂດຍ. ເອົາ ທາງໜຸ່ມໆເຮົາກໍຫວັງວ່າໃຜທີ່ວ່າມີຈິດໃຈແບບມີໃຈຮັກແທ້ເນາະ ໃຫ້ເຂົ້າມາໂອ້ມາລົມໄດ້ ແຕ່ວ່າລາຍນີ້ຊິໄປຕັ້ງມື້ນີ້ເນາະ. ໂດຍ. ດຽວເພາະວ່າ ເອົ້າ ສຳພາດໃນຄລິບຄືວ່າມີທາງຕິດຕໍ່ໃຫ້ ດຽວເພິ່ນຊິວ່າ ຫາວ່າທາງເຮົາຄິດຕົວະໄດ້ເນາະ ສະເໝີເນາະ. ແມ່ນ ແມ່ນ. ກໍຄືຕອນນີ້ລາຍຍັງບໍ່ທັນຕັ້ງເນາະ. ໂດຍ. ແຕ່ກໍຊິໄປຕັ້ງຢູ່ທຸກຄົນເດີ ກໍມີແຕ່ວ່າອົດໃຈລໍເນາະ. ໂດຍ. ປະມານຊ່ວງແລງໆ ອາດຊິມີທາງຕິດຕໍ່ໃຫ້ທາງໜຸ່ມໆເພິ່ນເນາະ. ແມ່ນ. ມື້ນີ້ກໍມາເຈີຢູ່ຮ້ານກາເຟຄືເກົ່າເນາະ ສະເໝີ. ມາທຸກມື້ບໍ່ນີ້? ກໍບໍ່ໄດ້ທຸກມື້ ເຊັງໆກໍມາ. ຮູ້ສຶກວ່າເຫງົາໆ ຢູ່ຜູ້ດຽວ ມາຮ້ານກາເຟເຈີຜູ້ຄົນຫຼາຍເນາະ. ໂດຍ ໂດຍ ໂດຍ. ບໍ່ໄດ້ເຮັດໄຮ່ເຮັດນາແບບນີ້ນະ ເຮັດວຽກເຮັດງານບໍ່ປັດຈຸບັນນີ້? ກໍຂາຍເລກຂາຍເບີ. ໂອ້ ຂາຍເລກ. ໂອ້ ແມ່ຄ້າຂາຍເລກທຸກຄົນ. ຄັນວ່າທາງຜູ້ບ່າວເພິ່ນແບບຢາກອຸດໜູນແບບນີ້ນະ ກໍໄດ້ບໍ່? ໄດ້ເນາະ. ໂດຍ ໂດຍ. ບາງທີເພິ່ນອາດຈະແບບຊ່ອຍອຸດໜູນ. ຂາຍທຸກມື້ບໍ່ ຫຼືແນວໃດ? ຂາຍແຕ່ເລກລາວ ຈັນ ພຸດ ແລ້ວກໍວັນສຸກ. ຈັນ ພຸດ ສຸກເນາະ. ໂດຍ. ຄືອາທິດໜຶ່ງນີ້ຂາຍສາມມື້ເນາະ. ແມ່ນ. ເປັນແນວໃດ ແບບວ່າລາຍໄດ້ຫັ້ນນະ ດີບໍ່? ກະພໍໄດ້ແຕ່ພໍຢູ່ພໍກິນ. ພໍໄດ້ຊື້ຢູ່ຊື້ກິນເນາະ ຊື້ປາແດກແປ້ງນົວທຸກຄົນເອີຍ. ແຕ່ວ່າຕອນນີ້ກໍຍັງຂາດຄົນດູແລເນາະ ຂາດຄົນມາຄຽງຂ້າງ. ເປັນໂສດມາດົນບໍ່? ປະມານ 7-8 ປີນະ. ປ້າ ດົນເຕີບເນາະ ສະເໝີຍເນາະ. ແມ່ນ. ສະເໝີຍຢູ່ບໍ່ຮອດດອກພຸ້ນນະ 7-8 ປີ ສະເໝີຍປີໜຶ່ງກໍມີແລ້ວ. ຂ້ອຍຍັງບໍ່ມີຮອດປີເລີຍ ຂ້ອຍຍັງບໍ່ໄດ້ມີ. ບໍ່? ຂ້ອຍ ໂອ້ຍ ອັນນີ້ເນາະ ຂ້ອຍເປັນໂສດປີໜຶ່ງ ຂ້ອຍຍັງບໍ່ໄດ້ມີ. ບໍ່ ແນວນັ້ນບໍ່? ເນາະ ຂ້ອຍວ່າຂ້ອຍຢູ່ຮອດປີໜຶ່ງ ບ້າ ຮອດປີຍັງບໍ່ໄດ້ມີຄືກັນ. ໂດຍ ໂດຍ 7-8 ປີເປັນໂສດມາ. ປ້າ ບໍ່ມີຄົນຖືກໃຈແດ່ບໍ່? ຫາແບບ ຫາຄົນແບບວ່າຖືກໃຈ ແບບເຂົ້າໃຈກັນນະ. ບໍ່ຄ່ອຍມີເນາະ. ເນັ້ນຄວາມເຂົ້າໃຈເນາະ ງ່າຍໆຊະເນາະ. ເຂົ້າໃຈ ຄືແບບໃນກໍລະນີທີ່ວ່າເຂົ້າໃຈນີ້ເນາະ ຢ່າງເຊັ່ນແບບໃດ ແບບເຮົາຢາກໄປໃສກໍໄດ້ໄປແບບນີ້ບໍ່? ວ່າງກໍຄຸຍ ບໍ່ວ່າງກໍຄຸຍແບບນີ້ບໍ່? ເຂົາບໍ່ໃສ່ໃຈເຮົານະ ເຮົາກໍເລີຍເຮັດເສີຍໆ. ອໍ ເພິ່ນບໍ່ໃສ່ໃຈ ບໍ່ເທກແຄ ບໍ່ຖາມໄຖ່ ມັນບໍ່ເຂົ້າກັນ. ຄືທາງເອື້ອຍນີ້ມັກຄົນໃສ່ໃຈເນາະ ດູແລບໍ່? ແມ່ນ. ທຸກຄົນກໍຕ້ອງໃຫ້ໃສ່ໃຈຢູ່ແລ້ວ ເປັນແຟນມັນເລີຍເນາະ. ຊິປະຜູ້ສາວໄປເລ່ລ່ອນກໍບໍ່ເປັນຕາແລ້ວວ່າເນາະ. ບໍ່ ແນວນັ້ນວ່າ ແມ່ນບໍ່ເລີຍ? ວ່າຢ່າວ່າເຈົ້າມັກແບບນັ້ນເດ້ຈ້ະ. ໂອ້ຍ ບ້າ ເປັນໃຜໆກໍຊິໄດ້ມັກເນາະ ຕ້ອງມັກໃຫ້ເທກແຄດູແລຫົວໃຈແບບນີ້ເນາະ. ໄປໃສມາໃສກໍແບບຕ້ອງຖາມໄຖ່ ຖາມວ່າແບບຫ້າມບໍ່ກໍບໍ່ເຖິງວ່າຫ້າມເນາະ ເຮົາກໍຕ້ອງແບບໄປມາກໍຕ້ອງບອກ ເຮົາໄປຄ່ຳໄປມືດແບບນີ້ເນາະ. ແມ່ນ ເຮົາກໍບອກເນາະ ແຕ່ລະຢ່າງແຕ່ລະ ໂດຍ ເປັນເລື່ອງທຳມະດາເນາະ ຄົນມີຊູ້ມີແຟນ ບໍ່ຄືຄົນໂສດໄດ໋ເນາະ ໄປໃສ ໄປທາງໃດກໍໄປ. ແມ່ນ. ໂສດຄືສະເໝີຍບໍ? ແມ່ນ ສະເໝີຍເຮົາລອງຮັບບ້ານ ເຮົາກໍໄປແບບຍາມເປັນວຽກເປັນງານຫັ້ນແຫຼະເນາະ. ໂດຍ ໂດຍ ກໍຖືວ່າປັດຈຸບັນນີ້ສະຖານະຫົວໃຈຍັງໂສດຄືເກົ່າເນາະ ຍັງບໍ່ທັນມີໃຜມາຈັບຈອງ. ກໍຫວັງວ່າທາງໜຸ່ມໆເພິ່ນເນາະ ຊິເຂົ້າມາໂອ້ມາລົມເບິ່ງ. ບາງຄຳເນາະ ແບບວ່າສາວເໝີຍທາງເຮົາບໍ່ໄດ້ຖາມເພິ່ນເນາະ ໂດຍ ແຕ່ວ່າມັນເປັນເລື່ອງສ່ວນໂຕເນາະ ໂດຍ ກໍໃຫ້ທາງຜູ້ບ່າວມາຖາມເນາະ. ໂດຍ. ຢ່າງເຊັ່ນແບບຄວາມເປັນຢູ່ແບບນີ້ນະ ແຕ່ລະມື້ເຈົ້າເຮັດຫຍັງ ເຈົ້າໄປໃສແດ່ເນາະ ກໍຕ້ອງໃຫ້ທາງເອື້ອຍເພິ່ນຄຸຍກັນເອົາເອງເນາະ. ໂດຍ. ເປັນແນວໃດກະ ແມ່ນ. ໂດຍ ໂດຍ ໂດຍ. ກໍຖືວ່າມື້ນີ້ກໍມາເຈີຢູ່ຮ້ານກາເຟ ມາຜູ້ດຽວບໍ່? ຜູ້ດຽວນະ. ເສຍມາກັບແຟນກໍບໍ່ຄືເດ້ເນາະ ມັນຄົນໂສດກໍມາຜູ້ດຽວແຫຼະທຸກຄົນເອີຍ. ກໍຄືຄັນວ່າຢາກມາຫາມາເບິ່ງຕົວຈິງກໍຄືມາໄດ້ເນາະ ມາເບິ່ງວ່າຕົວຈິງນະເປັນແບບໃດ ເຫັນແຕ່ໃນຄລິບເນາະ ຊິຄືໃນຄລິບບໍ່ ອີ່ຫຍັງແບບນີ້ນະ ກໍມາໄດ້ເນາະ. ໂອ້ ຍິນດີຕ້ອນຮັບເພິ່ນລະວ່າ. ຍິນດີຕ້ອນຮັບ. ແຕ່ວ່າຄັນເລື່ອງແບບເພິ່ນຊິຄຸຍແບບຈິງຈັງເນາະ ແບບເປັນຊູ້ເປັນແຟນແບບນີ້ນະ ທາງເຈົ້ານີ້ຢາກໃຊ້ເວລາດົນບໍ່? ກໍໃຊ້ດົນ. ປະມານຈັກເດືອນ? ມັນກໍອີງຕາມແບບວ່າເຂົ້າໃຈກັນ. ໂອ້. ເຂົ້າໃຈກັນໄວບໍ່ ອີງຕາມ. ອີງຕາມເຮົາຄຸຍກັນເນາະ. ບາງທີແບບເຮົາຄຸຍກັນເຂົ້າໃຈ ອາດຈະບໍ່ຮອດເດືອນກໍມີເນາະ. ໂດຍ. ໂອ້ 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 ໂດຍ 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 ກໍຖືວ່າບໍ່ມີຫຍັງຫຼາຍ ມີແຕ່ວ່າເຂົ້າມາໂອ້ມາລົມເບິ່ງເນາະ. ໂດຍ. ມັກບໍ່ມັກຄ່ອຍວ່າກັນເນາະ. ໂດຍ. ໂດຍ ໂດຍ ກໍມີວ່າຕອນນີ້ມີແຕ່ທາງເຟສເນາະ ທີ່ວ່າທາງໜຸ່ມໆເພິ່ນຊິສາມາດຕິດຕໍ່ໄດ້ເນາະ. ໂດຍ. ທາງລາຍນີ້ຄິດວ່າມື້ນີ້ຊິໄດ້ແທ້ບໍ່? ກະຊິໄດ້ຢູ່ ຄັນວ່າໄປຕາມ. ໂດຍ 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 ກໍຫວັງວ່າຊິມີລາຍໃຫ້ທາງໜຸ່ມໆເພິ່ນເນາະ. ເລື່ອງອາຍຸ ໜ້າຕາ ຫຸ່ນຮອຍ ກໍຖືວ່າບໍ່ໄດ້ຕິເນາະ ບໍ່ໄດ້ຈຳກັດ ໂອ້ລົມໄດ້ເບິດ. ແບບມັກນິໄສແບບໃດຂອງຜູ້ຊາຍນີ້ນະ ມັກຄົນແບບໃດ? ນິໄສແບບວ່າເອົາໃຈເຮົາ ເຮົາຫັ້ນນະ. ໃຜແບບດູແລເຮົາ ແຄເຮົາຫັ້ນນະ. ໂດຍ ຜູ້ໃຫຍ່ ຜູ້ໃຫຍ່ຊະເນາະ. ໂດຍ ເປັນຜູ້ໃຫຍ່. ໂດຍ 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 ມັກຄົນໃຈຮ້ອນໃຈເຢັນ. ມັກຄົນໃຈເຢັນນະເນາະ. ຢ້ານວ່າມັກຄົນໃຈຮ້ອນເນາະ. ແບບກິນເຫຼົ້າເມົາສຸລາແບບນີ້ນະມັກບໍ່? ກໍກິນໄດ້ ແຕ່ວ່າບໍ່ໃຫ້ແບບວ່າ ບໍ່ໃຫ້ກິນແບບວ່າກິນຊຸມື້ຊຸມື້ນະ. ກິນໄດ້ເນາະ. ໂດຍ ຢ່າງເຊັ່ນມີວຽກມີງານເນາະ ນານໆ ສັງສັນກັບໝູ່. ກິນແລ້ວກໍທຳມາຫາກິນແບບນີ້ນະ. ແມ່ນໆໆ. ກິນແລ້ວນອນ ກິນແລ້ວນອນກໍບໍ່ເອົາ. ຮຽກວ່າມັກກິນແລ້ວນອນ ບໍ່ໄປໃສ ກິນແລ້ວນອນເດີ ຊີ້ນະ. ຢ້ານມັກບໍ່ເນາະ ເອີຍເນາະ ບໍ່ເອົາເນາະ. ບໍ່ເອົາແລ້ວແບບນີ້. ໂດຍ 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 ກໍຖືວ່າກິນໄດ້ບາງຄັ້ງບາງຄາວເນາະ. ໂດຍ ແຕ່ວ່າກິນທຸກມື້ ກິນແລ້ວບໍ່ເຮັດວຽກເຮັດງານນີ້ກໍຄືບໍ່ເອົາເນາະ. ແມ່ນ. ໂອ້ ສູບຢາໄດ້ມັກຢູ່ບໍ່? ສູບຢາກໍໄດ້. ໄດ້ຢູ່ເນາະ. ປົກກະຕິຂອງຜູ້ຊາຍເດ້. ຖືວ່າຮັບໄດ້ເນາະ. ໂດຍ ໂອ້ ປົກກະຕິຂອງຜູ້ຊາຍ. ໂດຍ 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 ຖືວ່າແທບຊິບໍ່ມີຂໍ້ຈຳກັດເນາະເອື້ອຍເນາະ ໃນໜຸ່ມໆເພິ່ນນີ້ນະ ເພາະວ່າສູບຢາກໍໄດ້ເນາະ ກິນເຫຼົ້າກິນເບຍກໍໄດ້ເນາະ. ໂອ້ ພໍດີ ພໍດີ ຜູ້ດີງາມວ່າຊັ້ນຊະ. ໂດຍ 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 ທາງສະເໝີຍມີຫຍັງຊິຖາມເພິ່ນອີກບໍ່? ກໍຖືວ່າ ແລ້ວ ມີແຕ່ວ່າປ່ອຍໃຫ້ທາງໜຸ່ມໆເພິ່ນມາໂອ້ມາລົມມາຖາມເບິ່ງເນາະ. ແມ່ນ. ຄຳໃດທີ່ວ່າທາງເຮົາຍັງບໍ່ໄດ້ຖາມທາງເອື້ອຍເພິ່ນບໍ່ ກໍໃຫ້ທາງໜຸ່ມໆເພິ່ນເຂົ້າມາໂອ້ມາລົມເບິ່ງເນາະ. ໂດຍ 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 ຈັ່ງໃດກໍໃຫ້ທາງເອື້ອຍເພິ່ນພົບພໍ້ເນື້ອຄູ່ ຫຼືວ່າພົບພໍ້ຄົນທີ່ດີເຂົ້າມາໃນຊີວິດເນາະ. ແມ່ນ. ໂດຍ ທາງເຮົາກໍຊິຂໍກັບກ່ອນແລ້ວບັດນີ້ເນາະ. ແມ່ນ. ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ ໂດຍ ສະບາຍດີເດີ. ໂດຍ ສະບາຍດີ.